ສະບາຍດີ ຂ້າພະເຈົ້າ ເອັມ ອໍແກນິກ. ມື້ນີ້ກໍຊິມາອັບເດດເນາະ. ເຮົາສັ່ງຫຍ້າພັນບາຊິວມາເນາະ, ແຕ່ຂ້າພະເຈົ້າລືມຊື່ຂອງມັນຊ້ຳ, ແຕ່ຮູ້ວ່າເປັນຫຍ້າພັນບາຊິວເນາະ. ເຊິ່ງເຮົາເລືອກພັນຫຍ້າໂຕນີ້ມາຈາກ BM Farm ເນາະ, ຂອງທາງເລກ 10 ພຸ້ນແຫຼະເນາະ ເຊໂນ. ອັນນີ້ກໍບັນຍາກາດເຊົ້າໆ ທີ່ເຮົາມາປູກຫຍ້ານະ. ຕອນນີ້ນະປູກແລ້ວນະເນາະ, ກໍເລີຍມາອັບເດດຮົ້ວສວນໃຫ້ອີກເທື່ອໜຶ່ງນະ. ກະຖືວ່າຈົບລົງໄປເນາະ ການຮຽນລອຍນ້ຳເມື່ອວານນີ້ ກະຖືວ່ານັກຮຽນຂອງເຮົາແຕ່ລະຄົນນີ້ ຖືວ່າມີການພັດທະນາຂຶ້ນຫຼາຍເນາະ. ກ່ອນອື່ນກໍຕ້ອງຂໍຂອບໃຈຜູ້ປົກຄອງທຸກໆທ່ານເນາະ ທີ່ພາບຸດຫຼານຂອງທ່ານມາຮຽນລອຍນ້ຳກັບທີມງານ PST ສະຫວັນນະເຂດຂອງພວກເຮົາເນາະ. ກະອີກຢ່າງໜຶ່ງກໍຂອບໃຈກັບທີມງານຄູເນາະ ທີ່ຊ່ວຍເຫຼືອກັນເມື່ອວານນີ້. ກໍຖືວ່າເປັນວຽກງານອີກວຽກງານໜຶ່ງທີ່ຂ້າພະເຈົ້າທ່ຽວມາສະຫວັນນະເຂດເນາະ ທຸກໆອາທິດເລີຍເນາະ. ຖືວ່າເຮົາບໍ່ຂາດ ເພາະວ່າຊ່ວງນີ້ການຮຽນລອຍນ້ຳກໍຕ້ອງເຂົ້າໃຈວ່າເປັນສິ່ງທີ່ສຳຄັນຫຼາຍເນາະ. ດັ່ງທີ່ເຮົາເຫັນເນາະ ອຸບັດຕິເຫດຫຼາຍຊ່ວງນີ້. ສະນັ້ນແລ້ວ ລອຍນ້ຳກໍເປັນອີກວິຊາໜຶ່ງທີ່ເດັກນ້ອຍຂາດບໍ່ໄດ້ເນາະ. ກໍມື້ນີ້ເຮົາມາປູກຫຍ້າ ປູກຫຍ້າກໍຖືວ່າສະລຽບຮ້ອຍ ແຕ່ວ່າຂ້າພະເຈົ້າຈະອັບເດດໃຫ້ເປັນວິດີໂອເນາະ ເພາະມື້ເຊົ້ານີ້ຖ່າຍເອງຜູ້ດຽວເລີຍ ເມຍກໍຕື່ນສວຍ. ກໍຖືວ່າຫຍ້າຂອງເຮົາກໍຕິດຕາມກັນໄປເນາະ ສຳລັບຫຍ້າພັນບາຊິວ ກໍຖືວ່າເຮົາປູກສຳເລັດຮ້ອຍໄປແລ້ວເນາະ. ກໍຖືວ່າຫຍ້າພັນນີ້ເພິ່ນເວົ້າວ່າສູງ ໃບໃຫຍ່ ສານອາຫານນີ້ເພິ່ນບອກວ່າບໍ່ນ້ອຍໜ້າກວ່າຫຍ້າພັນໃດໆ ເພິ່ນວ່າ. ແຕ່ວ່າຫຍ້າໂຕທີເກົ້າຂອງພວກເຮົານີ້ ກໍຖືວ່າໃຫຍ່ຂຶ້ນມາເປັນທີ່ຮຽບຮ້ອຍເນາະ ແຕກໜໍ່ຂຶ້ນມາແລ້ວ ສ່ວນທີ່ເຮົາປູກໄປອາທິດກ່ອນ. ເຊິ່ງຫຍ້າໂຕນີ້ຂ້າພະເຈົ້າກໍເອົາມາແຕ່ສວນຂ້າພະເຈົ້າເອງເນາະ ເປັນຫຍ້າທີ່ຂ້າພະເຈົ້າປູກສຳຮອງ ປູກສຳຮອງໃນຊ່ວງທີ່ຂ້າພະເຈົ້າລ້ຽງສັດຢູ່ທີ່ສວນ ເພາະຊ່ວງນັ້ນຂ້າພະເຈົ້າລ້ຽງແບ້ເນາະ ລ້ຽງແບ້ ແບ້ພັນບໍເນາະ ລ້ຽງງົວແດ່ຊ່ວງນັ້ນ. ກະຖືວ່າເຮົາກໍບໍ່ຄ່ອຍມີບັນຫາເລື່ອງຫຍ້າວ່າຊັ້ນຊະ ເພາະວ່າຂ້າພະເຈົ້າມີແຜນຢ່າງນີ້ ຄືຄັນເຮົາຈະລ້ຽງສັດອີ່ຫຍັງກໍແລ້ວແຕ່ເນາະ ຫຼືວ່າຈະເຮັດທຸລະກິດຫຍັງກໍແລ້ວແຕ່ ຄັນເຮົາບໍ່ມີເຮັດແຜນສຳຮອງກ່ຽວກັບທຸລະກິດນັ້ນເປັນໄປບໍ່ໄດ້ເນາະ. ອັນນີ້ຂ້າພະເຈົ້າບໍ່ຢາກບອກວ່າຂ້າພະເຈົ້າເຮັດເປັນທຸລະກິດເນາະ ກໍຄືຂ້າພະເຈົ້າເຮັດແບບວ່າ ໜຶ່ງ ຄັນເຮົາລ້ຽງສັດ ຄັນເຮົາບໍ່ມີອາຫານ ມັນກໍຈະເຈີບັນຫາເນາະ ສັດກໍຈະບໍ່ແຂງແຮງ ສັດກໍຈະຈ່ອຍ ຈະເຮັດໃຫ້ສັດຂອງເຮົານີ້ເກີດໂລກງ່າຍເນາະ. ແຕ່ວ່າຊ່ວງນີ້ຂ້າພະເຈົ້າກໍອັບເດດໄປເທື່ອລະໜ້ອຍເນາະ ເພາະວ່າເຮົາມີບັນຫາເລື່ອງ ຕອນນີ້ເຮົາສັ່ງບລັອກ ກະພໍ່ເຖົ້າຂ້າພະເຈົ້າກໍເວົ້າວ່າບລັອກນີ້ມັນບໍ່ພໍກັນເນາະ ມັນຕ້ອງໄປຕາມຄິວເນາະ ເພາະວ່າຢູ່ເຂດນີ້ນີ້ ກະຮ້ານຂາຍກໍບໍ່ຄ່ອຍຫຼາຍເນາະ ຂະໜາດລາຄາມັນສູງເນາະ ແຕ່ວ່າກະຍັງບໍ່ພໍກັນ. ຄັນຜູ້ໃດມີປັດໄຈຢາກມາເຮັດທຸລະກິດ ຕັ້ງໂຮງງານດິນບລັອກຢູ່ນີ້ ຖືວ່າໄປໄກແນ່ນອນເນາະ ເພາະວ່າເຮືອນຊານບ້ານຊ່ອງແຖວນີ້ກໍຖືວ່າຈະເລີນຂຶ້ນຫຼາຍເນາະ ຢູ່ທີ່ບ້ານໂພນສິມນີ້. ຈັ່ງໃດກໍແລ້ວແຕ່ເນາະ ສຳລັບຜູ້ໃດເບິ່ງຄລິບນີ້ນີ້ ຢາກຝາກຕິດຕາມຊ່ອງມິສເຕີເປມແຊນແນວໃຫ້ເດີ ເພາະວ່າຂ້າພະເຈົ້າກັບມາເຮັດຢູທູບ 1000% ແລ້ວເນາະ ເພາະວ່າຊ່ວງນີ້ກະຢູທູບຂ້າພະເຈົ້າກະມີບັນຫາເລື່ອງດຣາມາກັນຂະໜາດເນາະ ເຂົ້າມາຄອມເມັນຕ່າງໆຢູ່ໃນຊ່ອງຂ້າພະເຈົ້າ ກະບໍ່ເປັນຫຍັງເນາະ ຂ້າພະເຈົ້າບໍ່ຄ່ອຍຊີຣຽສກ່ຽວກັບຄອມເມັນນະ ຂ້າພະເຈົ້າກໍຈະພະຍາຍາມເຮັດຜົນງານອອກໄປເທື່ອລະໜ້ອຍ. ກະຂ່າວຮ້າຍກໍຄືເຮົາຊື້ໄມໄຮ້ສາຍເນາະ ແຕ່ວ່າມັນເທສແລ້ວສຽງບໍ່ອອກ ເສຍດາຍເນາະ ເຮົາຊື້ມາກະລາຄາສູງເນາະ ເຮົາຊື້ໄມ J13 ເນາະ ກະໃຊ້ບໍ່ໄດ້ເປັນທີ່ຮຽບຮ້ອຍ ກະຢ່າເນາະ ຍັງຊິຫາຜູ້ທີ່ຊ່ຽວຊານເພິ່ນທີ່ສາມາດຕິດຕັ້ງ ຫຼືວ່າຄອນເນັກໃຫ້ສາມາດໃຊ້ໄດ້ຄືນເນາະ. ຄັນຜູ້ໃດເບິ່ງຄລິບນີ້ກະ ຜູ້ໃດສາມາດເຮັດໄດ້ກະຄອມເມັນໃຫ້ເດີ. ສຳລັບຄລິບນີ້ບໍ່ມີຫຍັງຫຼາຍ ຢາກຂອບໃຈສຳລັບຄົນທີ່ເບິ່ງຄລິບນີ້. ຝາກຕິດຕາມຊ່ອງມິສເຕີເປມແຊນແນວເດີ.